ທີ່ເຂົ້າມາເນາະ ກໍຕ້ອງໄດ້ໃຊ້ບັດປະເພດອັນນ່າ ບັດຜ່ານທາງດ່ວນຟຣີສະເພາະ 3 ມື້ນີ້ເນາະ ກໍຕ້ອງໄດ້ບັດໂຕນີ້. ເຮົາຈະໄດ້ຢູ່ໃສ? ເຮົາກໍໄດ້ຢູ່ອັນຊ່ອງທາງ ເປັນຕາມຊ່ອງທາງເກັບເງິນຂອງແຕ່ລະຈຸດທີ່ເພິ່ນຈະແຈກໃຫ້ເຮົາຟຣີເນາະ ໃນຊ່ວງນີ້ ເຮົາຈະຕ້ອງມີບັດໂຕນີ້. ບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດເນາະ ອັນນີ້ເປັນບັດຜ່ານທາງຟຣີ. ເຮົາຈະໄດ້ສົ່ງບັດເພິ່ນຢູ່ສະຖານີວັງວຽງໂຕນີ້ເນາະ. ຫຼັງຈາກນັ້ນເຮົາກໍຈຶ່ງສາມາດເຂົ້າໄປຕົວເມືອງວັງວຽງໄດ້. ຫຼັງຈາກທີ່ເຮົາປະສົງຢາກກັບ ເຮົາກໍຕ້ອງໄດ້ເຂົ້າມາເອົາບັດໂຕນີ້ອີກບາດໜຶ່ງ ແລ້ວກໍຄ່ອຍຜ່ານທາງດ່ວນເນາະ.ງານເພິ່ນກໍຈະເອົາບັດຈາກເຮົາ ຂອບໃຈ. ກໍຈະມີພະນັກງານເພິ່ນຄີຂໍ້ມູນເຂົ້າເນາະ ວ່າເຮົານຳເຂົ້າລົດນີ້ຈັກໂມງ ຈາກນະຄອນຫຼວງວຽງຈັນຈົນຮອດວັງວຽງນີ້ ເຮົາໃຊ້ເວລາເທົ່າໃດ ເພິ່ນກໍຈະສະແກນບັດຕາມຕົວນີ້ເລີຍເນາະ. ຫຼັງຈາກທີ່ເຮົາຈະກັບມາໃຊ້ອີກຕອນທີ່ເຮົາກັບນະຄອນຫຼວງ ໄດ້ແລ້ວເນາະ. ຂອບໃຈຫຼາຍໆ.